ພັກໂຮງຮຽນແລ້ວ ປ້າຄູຄືເຮົາກໍຕ້ອງຫາແນວເຮັດແຫຼະທຸກຄົນເອີຍ. ວາງບິກວາງສໍ ຫັນໜ້າເຂົ້າສູ່ເຮືອນຮົ່ມເຕັມສະຕິງເລີຍ. ນີ້ແມ່ນຈຸດເລີ່ມຕົ້ນຂອງອີກໜຶ່ງອາຊີບເສີມຂອງຂ້ອຍເວລາພັກໂຮງຮຽນເດີທຸກຄົນ. ການກະເສດເປັນອີກໜຶ່ງອາຊີບທີ່ວ່າຂ້ອຍຫັ້ນນະມັກໄດ໋ທຸກຄົນ. ເຖິງຊິບໍ່ໄດ້ຮຽນໃນດ້ານນີ້ມາ, ເຖິງຊິເຮັດແລ້ວບໍ່ໄດ້ມີລາຍໄດ້ເປັນກອບເປັນກຳ, ແຕ່ວ່າມັນເປັນສິ່ງທີ່ໃຈຂ້ອຍຫັ້ນນະມັກ ມັກ. ສ່ວນຕົວແລ້ວຫັ້ນນະ ຂ້ອຍມັກປູກຕົ້ນໄມ້ ດອກໄມ້ ໝາກໄມ້ຕ່າງໆຊີ້ນະ. ເວລາທີ່ເຮົາເຫັນມັນເກີດດອກອອກຜົນແລ້ວ ຮູ້ສຶກວ່າຊື່ນໃຈຫັ້ນນະທຸກຄົນ. ສະບາຍດີທຸກຄົນ, ມື້ນີ້ຊິພາລົງມາເຮັດສວນຜັກເດີ. ນີ້ ຢູ່ເຮືອນມີສວນຜັກ ເຮືອນຮົ່ມສອງຫຼັງ, ຫຼັງທີໜຶ່ງ ຫຼັງທີສອງ ຫາກະອ້ອມຮົ້ວແລ້ວ ແລ້ວກະກຳລັງເລີ່ມຂຸດໜານ. ດຽວເຮົາໄປເບິ່ງກັນວ່າ ຈຸດເລີ່ມຕົ້ນຂອງການປູກຜັກຫັ້ນ ມັນເລີ່ມຈາກຫຍັງ, ຕ້ອງເຮັດຈັ່ງໃດແດ່ນະທຸກຄົນ. ເລີ່ມຕົ້ນເລີຍທຸກຄົນ, ອັນນີ້ເປັນໜານຜັກທີ່ເຮົາປູກແລ້ວປີກາຍໜຶ່ງປີເນາະ, ເຮົາກໍຈະມາຂຸດໜານໃໝ່. ອັນນີ້ພໍ່ບ້ານກໍຈະຂຸດດ້ວຍການ ຄືໄຖນາເນາະ, ບໍ່ໄດ້ເອົາຈົກຂຸດໆໄປນະ, ກໍຈະຂຸດໃຫ້ມັນເປັນຮ່ອງໄປຈັ່ງຊີ້ ໃຫ້ມັນດິນມັນພູນຂຶ້ນມາເນາະທຸກຄົນ. ພູນຂຶ້ນມາແລ້ວ ເຮົາກໍຈະເອົາຝຸ່ນມາໃສ່. ຈະໃສ່ໃນມື້ນີ້ກໍຈະເປັນຂີ້ງົວເດີທຸກຄົນ, ທັງຂີ້ງົວທັງຂີ້ໄກ່, ແຕ່ວ່າຂີ້ໄກ່ຍັງບໍ່ໄດ້ເອົາມາ ກໍເລີຍໃສ່ຂີ້ງົວໄປກ່ອນມື້ນີ້. ສ່ວນໜານຕົວນີ້ເປັນໜານທີ່ພໍ່ບ້ານຂຸດຄຸແລ້ວ ເຮົາກໍຈະມາແປງ ແປງໜານເນາະ, ໃຊ້ຈົກແປງໃຫ້ມັນພຽງໆຈັ່ງຊີ້ທຸກຄົນເດ້. ກ່ອນທີ່ເຮົາຈະປູກ ເຮົາຕ້ອງເຮັດໃຫ້ມັນພຽງກ່ອນ ເພາະວ່າເວລາເຮົາຫົດນ້ຳມັນຈຶ່ງບໍ່ໄຫຼໜີຫັ້ນນະເນາະ ຝຸ່ນ. ທີ່ຂອງຂ້ອຍທີ່ເປັນຄົນແປງໜານທຸກຄົນ, ໃຊ້ຈົກແປງເດ້, ມັນກໍຈະເປັນຮ່ອງເປັນຮອຍ ເປັນໜານທີ່ບໍ່ພຽງຈັ່ງຊີ້ເນາະ, ກໍຈະແປງໃຫ້ມັນງາມໆ ຄືຕົວນັ້ນໄປຄຸ. ດຽວມາເບິ່ງກັນເລີຍທຸກຄົນ. ສຳລັບວິທີແປງໜານຂອງຂ້ອຍກໍຈະເຮັດປະມານນີ້ແຫຼະທຸກຄົນ, ເອົາຈົກ ຫຼືວ່າເອົາຊ້ວນກໍໄດ້ເນາະ ມາເຄ່ຍໆ ແປງໃຫ້ດິນກັບຝຸ່ນມັນເຂົ້າກັນ ແລ້ວເຮົາກໍແປງໃຫ້ມັນເປັນໜານພຽງໆ ເພື່ອວ່າມັນຈະສະດວກໃນການອັນປູກຜັກຂອງເຮົາ ແລ້ວກໍເວລາຫົດນ້ຳມັນກໍ ຝຸ່ນມັນກໍຈະບໍ່ໄຫຼໄປໃສເນາະທຸກຄົນ. ເວລາມັນບໍ່ພຽງມັນກໍຈະໄຫຼໄປດ້ານໃດດ້ານໜຶ່ງຫັ້ນນະ. ແຕ່ຖ້າເປັນບ່ອນທີ່ເຂົາເຈົ້າເຮັດການກະເສດໃຫຍ່ໆ ເຂົາເຈົ້າກໍຈະບໍ່ໄດ້ໃຊ້ຈົກໃຊ້ຫຍັງມາລຳບາກແປງຄືເຮົາດອກເນາະທຸກຄົນ, ເພາະວ່າເຂົາເຈົ້າກໍຈະມີເຄື່ອງຈັກໃນການພູນດິນເຮັດໜານຊີ້ນະ, ມັນກໍຈະລະອຽດ ແລ້ວກະທຸນແຮງຂອງເຮົາໄດ້ຫຼາຍເລີຍ. ສຳລັບເຮືອນຮົ່ມທີ່ເຮົາໄດ້ມາປູກຜັກໃນຄັ້ງນີ້ ກໍຈະມີໂຄງການເກົາຫຼີເພິ່ນມາຊ່ວຍເຫຼືອເດີທຸກຄົນ. ເຮົາກໍສະໝັກເອົາມາໜຶ່ງໂຄງການ ກໍຄືໄດ້ສອງຫຼັງຈັ່ງຊີ້. ຈະໃຊ້ປູກຜັກໃນລະດູຝົນເນາະທຸກຄົນ, ເພາະວ່າລະດູຝົນຜັກມັນຈະຄ່ອນຂ້າງແພງ, ແຕ່ວ່າມັນກະບໍ່ໄດ້ແພງຫຼາຍເກີນໄປສຳລັບເຂດບ້ານຂ້ອຍເນາະ. ຖ້າທຽບໃສ່ເຂດອື່ນມັນຖືວ່າລາຄາຄ່ອນຂ້າງຕ່ຳຢູ່ພໍສົມຄວນ, ແຕ່ວ່າກະລາຄາດີກວ່າລະດູແລ້ງເນາະທຸກຄົນ. ຂໍ້ດີຂອງການປູກຜັກເຮືອນຮົ່ມຍາມລະດູຝົນນີ້ກະດີຫຼາຍຢ່າງເດ້ທຸກຄົນ. ເຖິງແມ່ນວ່າອັນ ເຮົາຈະບໍ່ໄດ້ຂາຍຜັກ ເຮົາກໍສາມາດປູກກິນໄດ້, ເພາະວ່າຖ້າເຮົາປູກຕາມພື້ນທີ່ທີ່ເຮົາປູກປົກກະຕິຍາມແລ້ງຫັ້ນນະ ມັນຈະບໍ່ງາມເນາະທຸກຄົນ, ມັນຈະບໍ່ເປັນ ເພາະວ່າຝົນຕົກໜັກ ມັນຈະເຮັດໃຫ້ພືດຂອງເຮົາຫັ້ນຕາຍ. ຖ້າວ່າເຮົາບໍ່ໄດ້ຂາຍ ເຮົາກໍສາມາດເກັບກິນໄດ້ ເພາະບໍ່ໄດ້ຊື້ເພິ່ນ ກໍສາມາດຫຼຸດລາຍຈ່າຍໄປໄດ້ຫຼາຍເຕີບຫັ້ນແຫຼະ. ແຕ່ວ່າຂ້ອຍຫັ້ນກໍດີຢ່າງໜຶ່ງ ຂ້ອຍຫັ້ນເປັນຄູເນາະທຸກຄົນ, ຊ່ວງພັກແລ້ງເດືອນ 6 ເດືອນ 7 ເດືອນ 8 ຈັ່ງຊີ້ ກໍຊິບໍ່ໄດ້ອັນໄປວຽກເນາະ, ກໍຈະໄດ້ພັກແລ້ງ ກໍມາເຮັດສວນແບບຊີ້ແຫຼະ. ສ່ວນພໍ່ບ້ານຂ້ອຍກະເພິ່ນເຮັດວຽກລັດຖະກອນຄືກັນ, ແຕ່ວ່າເພິ່ນບໍ່ໄດ້ພັກເນາະ, ເພິ່ນກໍຈະມາຊ່ວຍຊ່ວງຕອນເຊົ້າຕື່ນນອນ ຫຼືວ່າວັນເສົາອາທິດ ຫຼືຕອນທີ່ເພິ່ນເລີກການມາ, ເພາະວ່າວຽກໜັກເຮົາກໍຈະເຮັດບໍ່ໄດ້, ຍໍເປົ່າຝຸ່ນ ຂຸດດິນຫຍັງຊີ້ນະ, ເຮົາກໍຈະຄ່ອນຂ້າງວ່າເຮັດບໍ່ໄດ້ນະທຸກຄົນເນາະ, ກໍຈະໄດ້ອາໄສເພິ່ນເຮັດໃຫ້. ແຕ່ວ່າຂັ້ນຕອນການປູກ ການໃສ່ຝຸ່ນ ຫົດນ້ຳຫຍັງ ເຮົາກໍຈະໄດ້ເຮັດເອງ, ເພາະວ່າເຮົາພັກເດ້ ເຮົາບໍ່ໄດ້ໄປການ, ກໍຈະຢູ່ນີ້ໄດ້ໝົດມື້ເລີຍ. ແຕ່ລະໜານກໍຈະຂຸດແປງ ແລ້ວກໍເອົາຝຸ່ນມາໃສ່ຈັ່ງຊີ້ລະທຸກຄົນ. ຝຸ່ນກໍເປັນຝຸ່ນຄອກບ້ານເຮົາ ມີຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່ແຫຼະ, ແຕ່ວ່າສາມໜານເຮືອນຫຼັງນີ້ມັນຈະໃສ່ຂີ້ງົວໝົດເລີຍ, ເພາະວ່າອີກຢ່າງໜຶ່ງເຮົາບໍ່ມີສັດລ້ຽງເນາະທຸກຄົນ, ເຮົາບໍ່ມີຝຸ່ນ ກໍເລີຍອາໄສໄປຂໍຝຸ່ນຄອກນຳຄົນຮູ້ຈັກຮັກແພງ ຫຼືວ່າໄປຊື້ນຳເພິ່ນມາໃສ່ ກະຈະໃສ່ຂີ້ງົວໄປກ່ອນ. ສຽງທີ່ຂ້ອຍພາກອາດຈະມີສຽງລົບກວນເດີທຸກຄົນ, ເນື່ອງຈາກວ່າບໍ່ໄດ້ໃຊ້ໄມເນາະ, ໃຊ້ສຽງສົດ. ແລະຕອນນີ້ຂ້ອຍກໍນັ່ງພາກຢູ່ສວນຜັກຂ້ອຍສົດໆເລີຍ, ອາດຈະມີສຽງລົບກວນຈາກສຽງລົດທາງຫຼັງມາແດ່ໜ້ອຍໜຶ່ງ, ມັນກໍອາດຈະນອງແດ່ເນາະ. ຖ້າເຫັນເຮັດແບບນີ້ແລ້ວຖາມວ່າເມື່ອຍບໍ່ທຸກຄົນ? ເວລາເຮົາຕ້ອງປູກຜັກໜານໃຫຍ່ຫຼາຍໜານ ແລ້ວກໍຕ້ອງແປງໜານໄປເທື່ອລະເລັກເທື່ອລະນ້ອຍຈັ່ງຊີ້ນະ ກໍເມື່ອຍຢູ່ໃດ໋ທຸກຄົນ. ແຕ່ວ່າມັນເປັນການເມື່ອຍທີ່ແບບວ່າມີຄວາມສຸກຫັ້ນນະເນາະ, ເພາະວ່າເຮົາເປັນຄົນຢາກເຮັດເອງ ແລ້ວກະເຮົາເປັນຄົນທີ່ວ່າມັກໃນການປູກຈັ່ງຊີ້. ຫຼັງຈາກທີ່ເຮົາປູກແລ້ວ ເຫັນຜັກເຮົາງອກເງີຍ ເກັບກິນເກັບຂາຍໄດ້ຫັ້ນນະ ມັນກໍມີຄວາມສຸກໄປອີກແບບ. ບໍ່ມີຫຍັງທີ່ວ່າເຮັດແລ້ວບໍ່ເມື່ອຍແມ່ນບໍ່ທຸກຄົນ? ພາກສຽງໄປມາຕັ້ງດົນ ຂ້ອຍກໍຫາກະແປງໜານແລ້ວໜານດຽວເທົ່ານັ້ນທຸກຄົນເອີຍ. ຕອນນີ້ພໍ່ບ້ານກໍໄປເອົາຂີ້ງົວມາໃສ່ອີກໜານທີສອງ, ໜານທີໜຶ່ງ ໜານທີສອງ ຫຼືວ່າທຸກໆໜານກໍຈະເຮັດຄືກັນແຫຼະທຸກຄົນ. ຂຸດດິນຂຶ້ນມາໃຫ້ມັນເປັນພູນໆ ແລ້ວກໍຈຶ່ງເອົາຝຸ່ນມາໃສ່ ແລ້ວຄ່ອຍມາເຄ່ຍໃຫ້ຝຸ່ນກັບດິນເຂົ້າກັນ. ແລ້ວກ່ອນຫຼັງຈາກນັ້ນຈຶ່ງເອົາຈົກມາແປງໃຫ້ເປັນໜານພຽງໆ. ຈຶ່ງວ່າເປັນອັນສຳເລັດເດ້ທຸກຄົນ. ແລະ ໜານແຕ່ລະໜານນີ້ກໍຄືທັງໃຫຍ່ ແລ້ວກໍທັງຍາວແຮງສຳລັບຂ້ອຍເນາະ ເພາະວ່າສ່ວນຫຼາຍແລ້ວປູກຜັກຕາມປົກກະຕິ ຂ້ອຍຈະປູກໜານສັ້ນໆ ປະມານ 2 ຫາ 3 ແມັດ ທີ່ວ່າເຮົາປູກກິນກັນເອງຕອນຊ່ວງພາກແລ້ງຫັ້ນນະເນາະ. ແຕ່ວ່າອັນນີ້ເຮົາປູກສຳລັບການສົ່ງອອກ ຫຼືວ່າການຜະລິດສົ່ງອອກ ຫຼືວ່າການຂາຍເນາະທຸກຄົນ ແລ້ວກະກິນນຳກັນໄປພ້ອມ ມັນກໍຕ້ອງໄດ້ແບບຂະໜາດປະມານນີ້ເລີຍ ເຊິ່ງກໍເປັນຄັ້ງແລກຂອງການໄດ້ເຮັດ ກໍຄືປີກາຍ ແລ້ວກໍປີນີ້ກໍມາສືບຕໍ່ເນາະທຸກຄົນ. ຫຼັງຈາກທີ່ເຮົາແປງໜານແລ້ວຄົບໝົດສາມໜານ ເຮົາກໍຈະມາຫົດນ້ຳ ເພື່ອໃຫ້ມັນຊຸ່ມເນາະ ແຕ່ວ່າບໍ່ທັນໄດ້ປູກມື້ນີ້ເທື່ອເດີທຸກຄົນ ເນື່ອງຈາກວ່າຕອນທີ່ຂ້ອຍອັດຄລິບນີ້ນະ ໂອ້ ກໍຄ່ຳເຕີບແລ້ວໃດ໋ ປະມານ 5 ໂມງປາຍ ຫຼືປະມານ 6 ໂມງແລ້ວ. ການປູກຜັກລະດູຝົນນີ້ກໍຊິບໍ່ຍາກເລື່ອງນ້ຳເລື່ອງໃນປານໃດເນາະທຸກຄົນ ເພາະວ່ານ້ຳສ້າງມັນກໍເຕັມເລີຍ. ນ້ຳທີ່ຂ້ອຍໃຊ້ຫົດຈະເປັນນ້ຳສ້າງທີ່ວ່າໃຊ້ໄດໂປ້ມຂຶ້ນມາເດີທຸກຄົນ ໂປ້ມຂຶ້ນມາກໍໄກເຕີບປະມານ 40 ປາຍແມັດເນາະ. ແຕ່ວ່າຊ່ວງຍາມຝົນນ້ຳຫຼາຍກໍຈະບໍ່ອຶດເລີຍ ເຮົາສາມາດຫົດໄດ້. ແຕ່ວ່າເຮືອນຮົ່ມນີ້ນະ ເຮົາຕ້ອງໄດ້ຫົດນ້ຳທຸກມື້ ບໍ່ຄືທີ່ວ່າເຮົາເຮັດສວນຢູ່ນອກແລ້ວມັນຖືກຝົນຫັ້ນນະເນາະ ເພາະວ່າຖ້າເຮົາບໍ່ຫົດມັນກໍຈະແຫ້ງ ເພາະວ່າມີຫຼັງຄາມຸງຢູ່ ຝົນຈະບໍ່ຖືກເລີຍຫັ້ນນະເນາະ. ດິນທີ່ເຮົາປະໄວ້ນີ້ກະຫຼາຍເດືອນເຕີບ ປະມານ 4-5 ເດືອນ ມັນກໍຈະຄ່ອນຂ້າງແຫ້ງແດ່ນະທຸກຄົນ. ເຮົາກໍຕ້ອງໄດ້ຫົດໃຫ້ມັນຫຼາຍ ເພື່ອໃຫ້ມັນມ້ານ້ຳມ້າຝຸ່ນ ມ້າດິນມ້າຝຸ່ນໃຫ້ມັນເຂົ້າກັນແລ້ວ ມື້ອື່ນເຮົາຈຶ່ງຊິໄດ້ມາປູກຕໍ່ເນາະທຸກຄົນ. ເພາະວ່າຖ້າປູກຕອນນີ້ເລີຍ ດິນມັນຊິປຽກ ຫຼືວ່າໜຽວເກີນໄປເນາະທຸກຄົນ. ແຕ່ວ່າຖ້າເຮົາປູກມື້ອື່ນນະ ມັນຊິພໍດີ. ຕອນນີ້ເຮົາກໍແປງໜານແລ້ວ ແລ້ວກໍຫົດສຳເລັດ ມີແຕ່ວ່າປະໄວ້ມື້ອື່ນຄ່ອຍມາປູກຕໍ່ເດີທຸກຄົນ. ຕອນນີ້ກໍຕັດພາບມາມື້ຕໍ່ມາເລີຍເດີທຸກຄົນ. ຂ້ອຍກໍຈະມາກຽມປູກຜັກບົ້ງກ່ອນເລີຍ. ຜັກບົ້ງໂຕນີ້ຈະເປັນຕົ້ນທຳອິດທີ່ວ່າຂ້ອຍເລີ່ມປູກເປັນແກ່ນເກົ່າຕັ້ງແຕ່ປີກາຍເນາະທຸກຄົນ. ກໍຈະປູກສ່ຳນີ້ກ່ອນ ເພາະວ່າຢ້ານແກ່ນມັນບໍ່ພໍກັນ. ປູກຜັກບົ້ງກໍຈະເຮັດປະມານນີ້ແຫຼະທຸກຄົນ. ເຮົາກໍຈະເອົາອັນໄມ້ມາຂີດໆ ໃຫ້ມັນເປັນຮ່ອງຈັ່ງຊີ້ ແລ້ວຄ່ອຍເອົາຜັກບົ້ງໃສ່. ແຕ່ລະຮ່ອງທີ່ວ່າເຮົາຂີດ ເຮົາກໍຈະໂຮຍແກ່ນຜັກບົ້ງໃສ່ໃຫ້ມັນຄ່ອນຂ້າງຫ່າງໆກັນແດ່ ບໍ່ຕ້ອງແບບເຕັງກັນຫຼາຍ ເພາະວ່າຖ້າມັນຂຶ້ນມາມັນຈະຖີ່ ແລ້ວກໍຜັກບົ້ງເຮົາຈະບໍ່ງາມ. ຫຼັງຈາກທີ່ເຮົາຫວ່ານແກ່ນຜັກບົ້ງແລ້ວ ຕາມປົກກະຕິເຮົາກໍຈະຕ້ອງເອົາຝຸ່ນຄອກມາປົກຕາມຮ່ອງ ແລ້ວຄ່ອຍເອົາຂີ້ດິນໂຕນີ້ປົກ ຫຼືວ່າປົກຝຸ່ນໄປເລີຍກໍໄດ້ ບໍ່ຕ້ອງປົກຂີ້ດິນໂຕນີ້ກໍໄດ້. ແຕ່ວ່າຂ້ອຍຫັ້ນນະບໍ່ມີຝຸ່ນເນາະທຸກຄົນ ຝຸ່ນທີ່ເອົາມາຫັ້ນໝົດແລ້ວ ໃສ່ລົງໄປໃນໜານປະສົມກັບດິນໝົດ ກໍເລີຍວ່າເອົາແກ່ນຜັກບົ້ງລົງໄປ ແລ້ວກະເອົາຂີ້ດິນທີ່ມັນເປັນຄັນຄູນີ້ຖົມໄປເລີຍ. ຜັກບົ້ງຈີນເນຍມັນຈະປູກງ່າຍເນາະທຸກຄົນ ເພາະວ່າມັນງາມ ມັນງາມໄດ້ເກືອບທຸກສະພາບດິນເລີຍ ຂໍພຽງແຕ່ມີຝຸ່ນໃຫ້ມັນ ມີນ້ຳພຽງພໍ ແລ້ວກະມີແສງແດດ ກໍຖືວ່າໂອເຄເລີຍສຳລັບຜັກບົ້ງຈີນ. ຂ້ອຍກໍຈະໃຊ້ມືຈັ່ງຊີ້ຖົມໆໄປ ເພາະວ່າໃຊ້ໄມ້ຫັ້ນບໍ່ຄ່ອຍຖະໜັດເນາະທຸກຄົນ. ໃຊ້ມືເອົາຂີ້ດິນເຄ່ຍລົງຮ່ອງທີ່ເຮົາຂີດໄວ້ ແລ້ວເອົາແກ່ນຜັກບົ້ງໃສ່ຫັ້ນນະ ໃຫ້ມັນຖົມໝົດທຸກຮ່ອງ ເພາະວ່າເວລາເຮົາຖົມມັນຈະເຮັດໃຫ້ແກ່ນຜັກບົ້ງຂອງເຮົາມີຄວາມຊຸ່ມຫຼາຍ ແລ້ວກໍເກີດງອກເງີຍຫັ້ນນະໄດ້ງ່າຍຂຶ້ນ. ຫຼືອີກແບບໜຶ່ງ ຖ້າເຮົາຖົມຈັ່ງຊີ້ແລ້ວ ເຮົາຄ່ອຍເອົາຝຸ່ນປົກທາງເທິງ ຫຼືເອົາແກບປົກກໍໄດ້ເດີທຸກຄົນ. ແຕ່ວ່າບ້ານຂ້ອຍຫັ້ນນະຫາຍາກສຸດເລື່ອງຝຸ່ນກັບແກບ ໂຮງສີແຕ່ລະໂຮງສີກໍຄືບົດແກບເຂົ້າກັບຮາມໝົດ ກໍເລີຍບໍ່ມີແກບໃຫ້ໃສ່ສວນຜັກ ຕ້ອງໄດ້ໄປຊື້ຢູ່ບ້ານໄກໆ ປະມານ 20-30 ກິໂລ ເຊິ່ງລາຄາກໍຄ່ອນຂ້າງແພງເນາະທຸກຄົນ ກໍເລີຍວ່າບໍ່ໄດ້ໃສ່ ຫາໂອກາດວ່າໄດ້ໄປເຂດໃດມີແກບຄ່ອຍໄດ້ຊື້ມາໃສ່. ຫຼັງຈາກທີ່ວ່າເຮົາຖົມດິນແຕ່ລະຮ່ອງ ຖົມແກ່ນຜັກບົ້ງພໍແລ້ວ ເຮົາກໍຈະມາຫົດນ້ຳໃຫ້ມັນປຽກ ແລ້ວກໍຊຸ່ມດີເດີທຸກຄົນ. ຜັກບົ້ງຈີນມັນຈະມັກຄວາມຊຸ່ມນ້ຳ ແລ້ວກໍແສງແດດ ຖ້າວ່າມີທຸກຢ່າງຄົບແບບນີ້ນະ ມັນຈະງາມສຸດໆເລີຍ. ຈາກປະສົບການທີ່ວ່າປູກມາປີກາຍກໍຈະເປັນປະມານນີ້ເນາະທຸກຄົນ. ສຳລັບຄລິບນີ້ກໍຊິໝົດພຽງເທົ່ານີ້ເດີທຸກຄົນ ໃຊ້ເວລາສອງມື້ໃນການຖ່າຍທຳ. ຄລິບຕໍ່ໄປເຮົາກໍຈະມາປູກຜັກບົ້ງຕໍ່ໜານນີ້ ແລ້ວກໍປູກອີກສອງໜານເນາະ. ຝາກທຸກຄົນຕິດຕາມຕອນຕໍ່ໄປນຳກັນເດີ ດຽວມາຕໍ່ EP 2.